ແນວໃດ ໄປຊື້ຊິບ. ສະບາຍດີອ້າຍ ຂາຍຫຍັງເນາະ? ຊ່ວງນີ້ຍັງມີໜ້ອຍໆ ບໍ່ຫຼາຍ. ເລ່ນກໍເຂົ້າຫາປູກ ແລ້ວຄົນກໍອອກ ແລ້ວກໍມີ ຂາຍໄດ້ເລີຍນີ້. ຂອງຜູ້ເລີນີ້ ຂອງເຈົ້າ. ຊິຊື້ອັນນີ້ຊ່ອຍຊະ. ວ່າຊິຊື້ໝາກເລັ່ນ ແຕ່ກໍບໍ່ມີເດ້. ກໍຫາເລີ່ມເປັນ ໝາກແຕງເດ້. ແຕງກໍຫາເລີ່ມໄດ້ 10 ກວ່າມື້. ວ່າປະມານເດືອນໃດຈຶ່ງຊິໄດ້ກິນ? ປະມານທ້າຍເດືອນໜ້າ. ທ້າຍເດືອນໜ້າ. ເພາະວ່ານ້ອງມາທຸກວັນພຸດຢູ່ແລ້ວ ບໍ່ໄດ້ມາວັນພຸດກໍຈະມາວັນເສົາ. ເຮັດເລີຍອັນນີ້ນະ ຢ່າຕື່ມດູ. ເອົາໃຫ້ ບໍ່ ເອົາໄວ້ຂາຍ ເອົາໄວ້ຂາຍ. ມື້ນີ້ໄປຕະຫຼາດກະສິກຳອິນຊີມາເນາະ. ອັນນ່າ ຕະຫຼາດກະສິກຳອິນຊີຢູ່ໃນນະຄອນຫຼວງວຽງຈັນ ເຂົາເຈົ້າຈະເປີດທຸກໆວັນພຸດ ແລ້ວກະວັນເສົາ. ມື້ນີ້ຫັ້ນແມ່ນວັນພຸດ ໄປອ່າວຊອຍແດ່ ປະມານ 11 ໂມງ ແຕ່ກະຜັກກະຍັງຫຼາຍຢູ່. ມາເບິ່ງວ່າມື້ນີ້ໄດ້ຜັກຫຍັງມາແດ່. ໝົດເງິນຢູ່ປະມານ 300,000 ປາຍ. ລາຄາກະ ຄັນຖ້າຄິດໄລ່ໃສ່ຜັກທົ່ວໄປຫັ້ນນະ ມັນກະຄ່ອນຂ້າງ ອັນນ່າ ຈະແພງກວ່າຜັກທົ່ວໄປໜ້ອຍໜຶ່ງ ແຕ່ວ່າມັນກະສົມເຫດສົມຜົນແຫຼະເນາະ. ເຂົາປູກຜັກອິນຊີນີ້ຫັ້ນນະ ມັນຈະມີຂໍ້ຫຍຸ້ງຍາກ ແລ້ວກະຕ້ອງໃຊ້ແຮງງານຫຼາຍກວ່າປູກຜັກທົ່ວໄປ ແລ້ວກະອີກຢ່າງໜຶ່ງກະຕ້ອງໄດ້ເອົາໃຈໃສ່ເບິ່ງແຍງຫຼາຍກວ່າ ອັນນ່າ ຜັກທົ່ວໄປ ເພາະວ່າບໍ່ວ່າຈະເປັນການເສຍຫຍ້າ ການເຮັດຝຸ່ນ ຕ້ອງເປັນທຳມະຊາດໝົດເລີຍ ບໍ່ໄດ້ໃສ່ສານເຄມີເນາະ. ລາຄາມັນກໍຄ່ອນຂ້າງສູງກວ່າຜັກທົ່ວໄປ ກໍເປັນເລື່ອງປົກກະຕິ. ມື້ນີ້ຫັ້ນມີຫຼາຍຢ່າງທີ່ໄດ້ມາ ໂດຍສະເພາະແມ່ນຜັກກາດຊອມ ໄດ້ຫຼາຍກວ່າໝູ່. ອັນນີ້ຜັກກາດຊອມ ຜັກກາດຊອມງາມໆ. ອັນນີ້ກໍຊິມີຜັກກາດຊອມ ອັນນີ້ກໍຜັກກາດຊອມຄືກັນເດີ ອັນນີ້ກໍຜັກກາດຊອມ ອັນນີ້ກໍຜັກກາດຊອມ ຜັກກາດຊອມປະສົມກັບຜັກປັງ ບ້ານຂ້ອຍເອີ້ນຜັກປັງນີ້ນະ. ອັນນີ້ຜັກປັງ ລາຄາກໍບໍ່ໄດ້ແພງຫຼາຍນະ ປະມານກິໂລໜຶ່ງ 30,000 ກີບ ນີ້ກໍ 30,000 ກີບ 30,000 ກີບກໍໄດ້ບັກຫຼາຍໆ. ແລ້ວກໍຊິມີອັນນີ້ຜັກກາດຂາວ ງາມໆ. ເຂົາເຈົ້າຈະ ຫຼັງຈາກຕັດອອກມາແຕ່ສວນ ເຂົາເຈົ້າກໍລ້າງສະອາດ ລ້າງສະອາດງາມຫຼາຍ ສຳລັບຜັກອິນຊີຫັ້ນນະ. ອັນນີ້ຫັ້ນຈະແຫ້ວໆໄດ້ໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ເຮົາເອົານ້ຳ ເຮົາ ອັນນ່າ ເອົາມາແລ້ວກໍຊຸບນ້ຳເລັກນ້ອຍ ແລ້ວກໍຟິດໆ ແລ້ວກໍເກັບໃນຕູ້ເຢັນໄດ້ເປັນທິດສອງທິດພຸ້ນແຫຼະ ບໍ່ມີເນົ່າມີເປື່ອຍ. ແລ້ວອັນນີ້ກໍຊິໄດ້ຫອມປ້ອມ ຫອມປ້ອມອັນນີ້ມັດ 10,000 ກີບນີ້ນະ. ແລ້ວກະອັນນີ້ມີຜັກສະຫຼັດເນາະ ຜັກສະຫຼັດຫັ້ນຊ່ວງນີ້ຍັງຄ່ອນຂ້າງແພງຢູ່ ໂລໜຶ່ງກໍປະມານ 50,000 60,000 ກີບນີ້ແຫຼະ. ມື້ນີ້ກໍເອົາບໍ່ຮອດກິໂລ ປະມານ 7 ຂີດ ກະງາມໆ ເພາະວ່າຊາຍມັກກິນ ກໍເລີຍເອົາຜັກສະຫຼັດມາໄວ້ໃຫ້ລາວກິນກັບທາງນີ້ນະ. ແລະອັນນີ້ຫັ້ນ ໝາກໜ່ອຍ ບ້ານຂ້ອຍເອີ້ນໝາກໜ່ອຍ ແລ້ວກໍມີໝາກແຕງ ແລະໝາກແຕງ ໝາກແຕງ ໝາກແຕງກໍງາມໆ 2 ກິໂລ. ອັນນີ້ໝາກບວບ ໝາກບວບກໍໃຫຍ່ໆ ງາມໆ ອ່ອນໆ. ອັນນີ້ຄືຜັກທີ່ຊື້ເນາະ ແຕ່ວ່າຊາວກະສິກອນຫັ້ນນະ ເຂົາເຈົ້າຜະລິດເອງ ແລ້ວເຂົາກໍຂາຍເອງ ແລ້ວກໍໃຈດີໆ ໄປຊື້ນຳຜູ້ໃດກໍເຂົາກໍຈະຕື່ມໃຫ້. ອັນນີ້ມັນຜັກທີ່ເຂົາເຈົ້າຕື່ມໃຫ້ເດີນີ້ນະ ບໍ່ໄດ້ຊື້ເລີຍ ບັກຫຼາຍໆເລີຍນີ້ນະ. ນີ້ ອັນນີ້ນະ ເຂົາຈະເອົາໃຫ້ລ້າໆ ເພາະວ່າໄປຊື້ນຳເຂົາເຈົ້າເນາະ ເຂົາກໍຕື່ມກໍແຖມມາ ທັງຊື້ທັງຕື່ມທັງແຖມ ໄດ້ຜັກບັກຫຼາຍໆ. ຫຼາຍຄົນຄິດວ່າໄປຊື້ຜັກອິນຊີມັນຊິລາຄາແພງ ແຕ່ກະບໍ່ໄດ້ແພງຫຼາຍເດີ. ຖ້າໃຜສົນໃຈກໍລອງໄປເບິ່ງ ຢູ່ທີ່ສູນການຄ້າລາວໄອເຕັກຫັ້ນ ຈະເປີດທຸກວັນພຸດກັບວັນເສົາ. ໄປຊື້ໄປເບິ່ງໄປເລືອກໄດ້ເລີຍ ມີແຕ່ຜັກງາມໆ ສະອາດ ປອດໄພ.